ສະບາຍດີທຸກຄົນ, ມື້ນີ້ເຮົາກໍຈະພາທຸກຄົນມາໜຶ້ງເຂົ້າເນາະ. ຕອນນີ້ກໍປະມານ 4 ໂມງເນາະ, ເຮົາຈະພາທຸກຄົນມາ. ກ່ອນອື່ນເຮົາກໍຕ້ອງເລີ່ມທຳຄວາມສະອາດເຕົາກ່ອນເນາະ, ເພາະວ່າເຮົາຕ້ອງທຳຄວາມສະອາດໃຫ້ໄຟລຸກດີເນາະ. ເຮົາກໍເຄ່ຍໆມັນເນາະ, ທາງລຸ່ມເຮົາກໍຕ້ອງເຄ່ຍອອກເດີທຸກຄົນ ເພື່ອໃຫ້ໄຟມັນລຸກ. ຫຼັງຈາກນັ້ນເຮົາກໍຈະເອົາຖ່ານມາວາງໄວ້ບ່ອນເຕົານີ້ເນາະ, ແລ້ວເຮົາຈະໄປໜຶ້ງເຂົ້າກັນເນາະທຸກຄົນ. ບັນຍາກາດກໍຈະປະມານນີ້ເນາະທຸກຄົນ. ເຮົາກໍຈັບຖ່ານວາງໆໄວ້ເນາະ ເພື່ອຈະໄດ້ດັງໄຟໜຶ້ງເຂົ້ານັ້ນເອງ. ນີ້ເນາະທຸກຄົນ, ເຮົາກໍຈະຈັບຖ່ານມາໃສ່ໃຫ້ເຕັມນີ້ກ່ອນ ແລ້ວເຮົາກໍຈະເລີ່ມທຳການດັງໄຟເນາະ ເພື່ອຈະໜຶ້ງເຂົ້າ. ຂັ້ນຕອນຕໍ່ໄປເຮົາກໍຈະມາຈຸດໄຟກັນເລີຍເນາະ. ບັນຍາກາດກໍຈະແບບນີ້ທຸກຄົນເນາະ, ເຮົາກໍຂີດໄປຂີດໄປ ເພື່ອໃຫ້ໄຟຕິດ, ເຮົາຈະໄດ້ມາໜຶ້ງເຂົ້າກັນຕໍ່ເນາະທຸກຄົນ. ທຸກຄົນ ຕອນນີ້ໄຟຂອງເຮົາກໍເລີ່ມລຸກເນາະ, ເຮົາກໍເອົາໄມ້ໃສ່ ເພື່ອຈະອອຍໃຫ້ມັນຕິດໄວທຸກຄົນ. ໄຟເຮົາຈະໄດ້ຕິດໄວ, ເຮົາກໍຈະໃສ່ໄມ້ອອຍເນາະທຸກຄົນເນາະ. ເອົາໄຟເນາະ, ເຮົາກໍເອົາເປືອກໄມ້ມາອອຍເນາະ ໃຫ້ໄຟຕິດໄວເນາະ. ເຮົາກໍຈະເອົາເປືອກໄມ້ໃສ່ຫຼາຍໆ ເພື່ອໃຫ້ໄຟລຸກໄວ, ແລ້ວເຮົາກໍຈະໃສ່ຖ່ານໂປະໜ້າມັນອີກເທື່ອເນາະທຸກຄົນ. ຫຼັງຈາກນັ້ນເຮົາກໍລໍໃຫ້ໄຟຕິດ ແລ້ວເຮົາຈະໄປທຳການໜຶ້ງເຂົ້າເນາະທຸກຄົນ. ຫຼັງຈາກໄຟຕິດເປັນທີ່ຮຽບຮ້ອຍເນາະ, ເຮົາກໍຈະມາເອົານ້ຳໃສ່ໝໍ້ໜຶ້ງເນາະ, ເຮົາກໍຈະກະປະລິມານເນາະ ເພື່ອບໍ່ໃຫ້ເຂົ້າເຮົານັ້ນສຸກຊ້າເນາະ, ເຮົາກໍຈະກະເອົາຕາມທີ່ເຮົາເຄີຍເຮັດໃນແຕ່ລະມື້ເນາະ. ຕອນນີ້ເຮົາກະທຳການລ້າງມື ເພາະວ່າເຮົາກຳລັງຈັບຖ່ານໄປເນາະ, ມືເຮົາອາດຈະເປື້ອນໜ້ອຍໜຶ່ງ. ຕອນນີ້ເຮົາກະກະປະລິມານນ້ຳເນາະ ວ່າເຮົາຈະໃສ່ເທົ່າໃດ ເພື່ອໃຫ້ໝໍ້ເຂົ້າເຮົານັ້ນສຸກໄວເນາະທຸກຄົນ. ຫຼັງຈາກນັ້ນເຮົາກໍຈະມາຫົດຫວດເນາະ ເພື່ອຈະບໍ່ໃຫ້ເຂົ້ານັ້ນມັນຕິດຫວດເຮົາເນາະ. ເຮົາກໍຖອກນ້ຳໃສ່ແລ້ວ ເຮົາກໍຈະ ຫຼັງຈາກຫົດຫວດແລ້ວເນາະ ເຮົາກໍຈະມາເທເຂົ້າລົງຫວດກັນເລີຍທຸກຄົນ. ກ່ອນອື່ນເຮົາກໍຕ້ອງເທນ້ຳໝວກອອກກ່ອນເນາະ. ສຳລັບນ້ຳໝວກແມ່ນເຮົາຈະເອົາໄປໃຫ້ໝູເຮົາກິນຕໍ່ເນາະ. ນີ້ ເຮົາກໍຈະເທເຂົ້າລົງ ເອົານ້ຳໃສ່ເພື່ອໃຫ້ເຂົ້າທີ່ຕິດຢູ່ໃນກະຊາມເຮົານັ້ນລົງເບິດ. ຫຼັງຈາກນັ້ນເຮົາກໍຈະກວດຕອມໆ ເຮົາກໍຈະກວດຕອມໆເນາະທຸກຄົນ ເພື່ອບໍ່ໃຫ້ເຂົ້ານັ້ນຕິດຫວດຂອງເຮົາເນາະ. ຫຼັງຈາກຕອມແລ້ວ ເຮົາກໍຈະເອົານ້ຳຫວດອີກຄັ້ງ. ຫຼັງຈາກເອົາເຂົ້າໃສ່ຫວດສຳເລັດແລ້ວ ເຮົາກໍຈະມາຄ້າງໝໍ້ໜຶ້ງກັນເລີຍທຸກຄົນ. ກ່ອນອື່ນເຮົາກໍຕ້ອງເຄ່ຍຖ່ານເພື່ອໃຫ້ໄຟນັ້ນມັນແຮງເນາະ. ຫຼັງຈາກນັ້ນເຮົາກໍຈະເອົາຫວດຂອງເຮົານັ້ນມາວາງໃສ່ໝໍ້ໜຶ້ງກັນເລີຍເນາະ. ເບິ່ງຄວາມຮຽບຮ້ອຍແລ້ວ ເຮົາກໍຈະມາຈົກເຂົ້າເຢັນ. ເຂົ້າເຢັນຄືເຂົ້າທີ່ເຮົາໜຶ້ງຕັ້ງແຕ່ເຊົ້າທຸກຄົນ. ເຮົາຈະເອົາມາອຸ່ນອີກຮອບ ເພື່ອຈະໃຫ້ເຂົ້ານັ້ນອ່ອນບໍ່ແຂງ ກິນແຊບເນາະທຸກຄົນ. ນີ້ກໍຈະມີນ້ອງແມວເນາະ ມາວົນວຽນນຳເຮົາຢູ່ເນາະ. ນ້ອງແມວມັນຫິວເຂົ້າ ແຕ່ເຮົາບໍ່ໃຫ້ກິນດອກ. ກໍຈະປະມານນີ້ເລີຍທຸກຄົນ. ເຮົາກໍຈະຈົກໆເຂົ້າເຢັນເປັນກ້ອນນ້ອຍໆ ເພື່ອຈະໃຫ້ເຂົ້າເຮົານັ້ນສຸກໄວ. ຕອນນີ້ເຮົາກໍຈະມາຈົກເຂົ້າເຢັນເນາະ, ເຂົ້າທີ່ເຮົາໜຶ້ງຕັ້ງແຕ່ເຊົ້າໆພຸ້ນເນາະ ເອົາມາອຸ່ນອີກຮອບ ເພື່ອຈະໃຫ້ມັນຮ້ອນເນາະ ສາມາດກິນໄດ້ ມັນຈະບໍ່ແຂງເນາະ. ບັນຍາກາດເນາະ ມີແມວນ້ອຍຕົວໜຶ່ງນອນເຝົ້າໝໍ້ເຂົ້າໃຫ້ເຮົາເນາະທຸກຄົນ. ເຮົາກໍຈະເອົາຝາໝໍ້ປິດໄວ້ເນາະ.